ຊ້າຍລົງ. ເອົາ ຍົກແຂນເບື້ອງຂວາຂຶ້ນເບິ່ງ ບາດນີ້ ຂວາຍົກເນາະ ຫຼຽວເບິ່ງໝູ່ຄືກັນບາດນີ້ ເອົາຊ້າຍຫຼືຂວາຂຶ້ນ ເອົາລົງ. ທ່ານໄດ້ສະຕິຢູ່ ຈັກຊິເອົາຊ້າຍເອົາຂວາຂຶ້ນ ຊ່ວງແລ້ວບໍ່? ອ້າວ ຕໍ່ໄປ ນັ່ງລົງ. ບໍ່ທັນໄດ້ເມືອກໍມີບາດ ວິນຍານທັນໄດ້ເຂົ້າຮ່າງ ວິນຍານຍັງລ່ອງລອຍຢູ່ເນາະ ສາມະເນນ ໄປທ່ຽວນ້ຳຂອງຢູ່. ຕໍ່ໄປກໍເປັນການຟັງເທດ ເພື່ອເປັນການບໍ່ເສຍເວລາໃນຊ່ວງເຊົ້າ ໃນເວລາອັນສັ້ນ. ສາສະໜາເປັນມູນຮາກ ຍູ້ຊ່ວຍໃຫ້ທຳດີ. ສາສະໜາເປັນແສງທຽນ ສ່ອງທາງໃຫ້ເຫັນຮູ້. ສາສະໜາເປັນວັງນ້ຳ ໃຫ້ປວງຊົນໄດ້ລ້າງສວຍ. ສາສະໜາເປັນບ່ອນສ້າງ ໃຫ້ຄົນຮູ້ຄ່າຄົນ. ນະມັດຖຸ ລັດຕະນະຕະຍັດສະ. ຂໍນອບນ້ອມແດ່ຄຸນພະຜູ້ມີພະພາກເຈົ້າຜູ້ສູງລ້ຳ, ພະທຳຜູ້ສູງສົ່ງ, ພະສົງຜູ້ປະເສີດ, ຈຶ່ງກໍ່ເກີດເປັນພະລັດຕະນະໄຕ ໃຫ້ເຮົາທ່ານທັງຫຼາຍໄດ້ກາບໄຫວ້ຈົນຮອດເທົ່າທຸກມື້ນີ້. ຂໍຖວາຍຄວາມເຄົາລົບພະເຖລານຸເຖລະ, ສະແດງຄວາມນັບຖື ຮັກແພງນ້ອງໆສາມະເນນທຸກທ່ານທຸກຄົນ. ຂໍຄວາມຜາສຸກ ຄວາມຈະເລີນໃນທຳ ຈົ່ງບັງເກີດມີແກ່ເຫຼົ່າອຸບາສົກ ອຸບາສິກາ ຜູ້ໃຝ່ສິນໃຝ່ທຳທຸກທ່ານທຸກຄົນ. ຕໍ່ໄປກະເປັນການຟັງທຳ ບໍ່ນົບມືກໍໄດ້. ໃນຊ່ວງເຊົ້າມື້ນີ້ກະຖືວ່າເປັນມື້ທີເທົ່າໃດ ສາມະເນນ? ນັບມື້ໄປນຳຢູ່ເນາະ. ເປັນມື້ທີສາມຂອງງານປະພຶດປະຕິບັດທຳ ສາມມື້ກັບຫ້າຄືນ ກະຖືວ່າເປັນງານບໍ່ຫຼາຍປານໃດ ເປັນຊ່ວງເວລາອັນສັ້ນ. ເຮົາທັງຫຼາຍກະຖືວ່າເປັນໂອກາດ ເປັນນິມິດໝາຍ ທີ່ໄດ້ສະຫຼະອອກຈາກສະຖານທີ່ ອອກຈາກວັດຈາກວາ ມາປະພຶດປະຕິບັດ. ກະຂໍຊື່ນຊົມອະນຸໂມທະນານຳນ້ອງໆສາມະເນນ ຖືວ່າເປັນຜູ້ມີໃຈກ້າເດ້ ກ້າອອກມາບວດ ອອກຈາກບ້ານຈາກເຮືອນມາບວດ ຈາກພໍ່ຈາກແມ່ ໂຕເດັກເລັກໂຕນ້ອຍໆ ເຖິງແມ່ນວິນຍານຈະຍັງທັນໄດ້ເຂົ້າຮ່າງກໍຕາມ ອ້າປາກກໍມີ ເອົາຫົວສົກລົງພື້ນກໍມີ ແຕ່ກໍຍັງເປັນການດີເນາະ ໄດ້ມາຝຶກມາຝົນ ມາອົບຮົມຈິດໃຈ ຕະຫຼອດເຖິງເປັນເລື່ອງທີ່ໜ້າອະນຸໂມທະນານຳ ຕະຫຼອດເຖິງຍາດໂຍມ ຜູ້ສະຫຼະເວລ່ຳເວລາ ມາປະພຶດມາປະຕິບັດ ມາຂັດມາເກົາ ຖືວ່າມາເຊີດຊູ ມາຊຸກຍູ້ວັດວາພະສາສະໜາ ແລ້ວກະໜັກອັກອີ່ຫຼີ ເປັນທີ່ໜ້າຊື່ນຊົມ ໜ້າອະນຸໂມທະນານຳ ກໍຄືແມ່ຄົວເນາະ ອົດຕາຫຼັບຂັບຕານອນ ຕື່ນແຕ່ເດິກລຸກແຕ່ເຊົ້າ ໜຶ້ງເຂົ້າເປົ່າໄຟ ປານນີ້ຍັງທັນໄດ້ຊ່ວງນອນ ກໍມີຍາດໂຍມບາງເທື່ອ ເຂົາເຈົ້າລຸກຕັ້ງແຕ່ນອນທ່ຽງຄືນ ຕື່ນບ່າຍ 2 ບ່າຍໂມງ ບ່າຍ 2 ໂມງຕັ້ງແຕ່ເຊົ້າ ມາເຮັດອາຫານການກິນ ເພື່ອຈະມາອຸປະຖຳບຳລຸງພວກເຮົານັ້ນເດ້ ສາມະເນນ. ເພາະສະນັ້ນ ພວກເຮົາກໍໄດ້ຮູ້ຄ່າຂອງການບວດ ບວດມາເພື່ອຫຍັງ? ຄຳວ່າບວດ ມາຈາກພາສາບາລີ ແປວ່າ ປະວັດຊະ ວ່າແຕ່ນັ່ງລົງນີ້ ວ່າແລ້ວນອນ ສອນແລ້ວຫງາຍເລີຍ ແມ່ນບໍ່? ບໍ່ແມ່ນສອນຫງາຍເດ້ ບໍ່ແມ່ນວ່ານອນສອນຫງາຍ ວ່າແລ້ວນອນ ສອນແລ້ວຫງາຍຫຼັບ ກໍບໍ່ເປັນຫຍັງ ກໍຖືວ່າ ເປັນການອະນຸເຄາະທຳມະ ຜູ້ໃດມີອິນຊີບາລະມີແກ່ກ້າ ກໍໄດ້ຕັ້ງຈິດຕັ້ງໃຈຟັງ ເປັນບຸນເປັນກຸສົນ ເປັນການບຳເພັນບາລະມີ ເປັນການຝຶກຄວາມອົດທົນ. ຢາກໃຫ້ໄອ້ຈວຍເນນເຮົາຮູ້ຄວາມໝາຍຂອງການບວດ. ຄຳວ່າບວດ ມາຈາກພາສາບາລີວ່າ ປະວັດຊະ. ປະວັດຊະ ແປວ່າເວັ້ນ. ເວັ້ນຈາກຫຍັງ ສາມະເນນ? ການບວດນະ ຫຼືວ່າການເວັ້ນນະ ມີຢູ່ສາມລະດັບ. ໜຶ່ງ ຢ່າງກາງ ຢ່າງຕ່ຳ ແລ້ວກະ ຫຼືວ່າຢ່າງຕົ້ນ ຢ່າງກາງ ແລ້ວກະຢ່າງສູງສຸດ. ການບວດລຳດັບຕົ້ນ ກໍໄດ້ແກ່ການເວັ້ນຈາກອະກຸສົນລະທຳ ປະພຶດຕາມຄຳທີ່ອົງສົມເດັດພະສຳມາສຳພຸດທະເຈົ້າ ພະອົງຊົງບັນຍັດໄວ້, ເວັ້ນຈາກຂໍ້ທີ່ເພິ່ນຫ້າມ, ເວັ້ນຈາກອະກຸສົນລະກຳມະບົດ 10 ປະການ, ບໍ່ຂ້າສັດ, ບໍ່ປະທຸດສະຮ້າຍ, ບໍ່ພະຍາບາດບຽດບຽນເຂົາ, ບໍ່ເວົ້າຮ້າຍ, ບໍ່ກ່າວຮ້າຍ, ບໍ່ເວົ້າຄຳຫຍາບ, ບໍ່ເວົ້າຄຳເພ້ອເຈີ້, ບໍ່ມີຈິດໃຈພະຍາບາດບຽດບຽນປະທຸດສະຮ້າຍ, ບໍ່ມີຈິດພະຍາບາດຈອງເວນ. ອັນນີ້ຄືການເວັ້ນປະການທີໜຶ່ງ. ຄືອອກຕົນຍາດໂຍມເນາະ ອອກມາໃສ່ຊຸດຂາວ ມາຖືສິນ ມາປະຕິບັດທຳໃນເວລາອັນສັ້ນ ກໍຊື່ວ່າເປັນຜູ້ບວດຄືກັນເດ້. ເປັນຜູ້ບວດ ເປັນຜູ້ເວັ້ນ ເວັ້ນຈາກອະກຸສົນລະທຳ ເວັ້ນຈາກອະກຸສົນລະກຳມະບົດ 10 ປະການ ປະກອບກຸສົນລະກຳມະບົດ 10 ປະການ ບໍ່ຂ້າ ບໍ່ບຽດບຽນ ບໍ່ພະຍາບາດອາຄາດມາດຮ້າຍ ບໍ່ກ່າວຄຳຫຍາບ ບໍ່ກ່າວຄຳເພ້ອເຈີ້ ບໍ່ກ່າວຄຳປະທຸດສະຮ້າຍ. ອັນນີ້ກໍຊື່ວ່າເປັນຜູ້ເວັ້ນຄືກັນ ບໍ່ມີຈິດໃຈພະຍາບາດບຽດບຽນ. ອັນນີ້ຄືລະດັບຕົ້ນ. ປະການທີສອງ ບາດນີ້ ການເວັ້ນ ຫຼືວ່າການບວດໃນລຳດັບກາງ ກໍໄດ້ບຸກຄົນອອກບວດແລ້ວ ອອກຈາກເຮືອນແລ້ວ ມີຈິດໃຈ ມີປະສາທະ ມີສັດທາ ອອກມາປະພຶດປະຕິບັດ ຈົນໄດ້ປະຖົມມະຊານ ເອີ້ນວ່າ ໄດ້ຂົ່ມກິເລດຂອງຕົວເອງ ຈົນສາມາດລະງັບນິວອນທັງຫ້າປະການໄດ້ ກໍຄືການປະພຶດການບວດໃນລະດັບກາງ ຈົນສາມາດປະພຶດປະຕິບັດທຳ ເຮັດໃຫ້ອຸປະຈາລະສະມາທິ ອັບປະນາສະມາທິ ເກີດຂຶ້ນໃນຈິດໃນໃຈ. ອັນນີ້ກໍຄືການງົດເວັ້ນປະການທາງກາງ. ປະການຕໍ່ມາບາດນີ້ ບຸກຄົນມີຈິດໃຈຢາກປະພຶດປະຕິບັດ ຂັດເກົາຕົນເອງ ຈົນສາມາດເຮັດໃຫ້ວິຊາສາມ ປະຕິສຳວິທາຍານສີ່ ອະພິນຍາຫົກ ຈົນເຖິງຂັ້ນໄດ້ບັນລຸມັກຜົນນິບພານ. ອັນນີ້ກໍຊື່ວ່າເປັນການເວັ້ນການບວດຄືກັນ ໃນລະດັບສູງສຸດ ຈຶ່ງໄດ້ອະລິຍະມັກອະລິຍະຜົນ ກໍຊື່ວ່າເປັນການບວດ. ອັນນີ້ການບວດ ການບວດບູຮານອາຈານເພິ່ນເວົ້າໄວ້ວ່າມີຢູ່ເກົ້າປະການ. ມີຫຍັງແດ່ສາມະເນນ ຍາທ່ານເພິ່ນເວົ້າມື້ຄືນນີ້ ຈື່ໄດ້ຢູ່ບໍ່? ບວດຮັບ ບວດລັບ ບວດລີ້ ບວດຮັບ ບວດລັບ ບວດລອງ ບວດຄອງປະເພນີ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຕາມເພື່ອນ ບວດເປື້ອນສາສະໜາ ບວດຫາຂອງຫຼິ້ນ. ບວດເກົ້າປະການເປັນຈັ່ງໃດສາມະເນນ? ບວດຮັບ ບວດຮັບເປັນຈັ່ງໃດ? ເອົາຕົວຍາດໂຍມ ຄືຊິເຄີຍໄດ້ຍິນຢູ່ເນາະ. ບວດຮັບ ກໍຄືບາງຄົນອອກບວດຈາກເຮືອນ ຄິດຢາກບວດ ມີເວລ່ຳເວລາ ເຄີຍຮັບປາກ ເຄີຍບົນບານສານກ່າວໄວ້ ຄັນຂ້ານ້ອຍເຮັດສິ່ງນີ້ປະສົບຜົນສຳເລັດ ຊິໄປບວດເດີ ຊິໄປບວດແກ້ ຄັນຂ້ານ້ອຍຫາຍຈາກໂລກຈາກໄພ ຫາຍຈາກການເຈັບອອດໆແອດໆ ຊິອອກບວດ. ອັນນີ້ປະການທີໜຶ່ງ ເອີ້ນວ່າບວດຮັບ ເຄີຍຮັບປາກ ບາງທີກໍຮັບປາກກັບສິ່ງສັກສິດ ເຄີຍຮັບປາກກັບພໍ່ແມ່ຄູບາອາຈານ ປູ່ຍ່າຕາຍາຍ ຄັນແມ່ນຫາຍຈາກໂລກນີ້ກໍຊິມາບວດ ຫາຍຈາກການເປັນມະລ່ອງຈອງຈອຍ ຫາຍຈາກໄດ້ຮັບໜ້າທີ່ການງານຕ່າງໆ ອັນນີ້ເອີ້ນວ່າບວດຮັບ. ບວດລັບເດ້ ສົມມຸດນີ້ ບວດລັບຕົວນີ້ ຄຳວ່າບວດລັບນະ ກໍຄືບວດລັບບວດລີ້ ຄືເພິ່ນວ່ານະ ອອກບວດ ອອກບວດຈາກເຮືອນ ບາງຄົນຢາກມາບວດໃນສາສະໜາ ໂອ້ຍ ໄປຫາຫຼົບຫາລີ້ ໄປຮ່ຳໄປຮຽນໄປສຶກສາ ກໍບໍ່ຕັ້ງຈິດຕັ້ງໃຈ ບໍ່ຕັ້ງຈິດຕັ້ງໃຈບວດ ສາມະເນນ ມີຜູ້ໃດໄດ້ຕັ້ງໃຈຟັງເດ້? ເພິ່ນໃຫ້ມາປະພຶດປະຕິບັດທຳ ກໍມາຫຼົບມາລີ້ຢູ່ ເພິ່ນໃຫ້ມາຮ່ຳມາຮຽນ ບາງມື້ລີ້ຢູ່ກ້ອງສາລາເຕັມຢູ່ ຄູບາອາຈານເສຍສະຫຼະປັດຈຸປັດໄຈໃສ່ນ້ຳມັນລົດ ຍາດໂຍມເສຍສະຫຼະເວລາມາອຸປະຖຳປະຖາກ ຄ້ຳຊູຈຸເຮົາ ໃຫ້ມີຄວາມຈະເລີນໃນພະທຳວິໄນ ແຕ່ເຈົ້າຂອງພັດບໍ່ໄດ້ຕັ້ງຈິດຕັ້ງໃຈອີ່ຫຼີນີ້ ມາຫຼົບມາລີ້ ພໍ່ແມ່ສົ່ງຮຽນ ຢາກໃຫ້ລູກໄດ້ເປັນຄົນດີ ເສຍສະຫຼະຊັບ ລູກຢາກໄດ້ຫຍັງກໍຫາໃຫ້ ບັດສຸດທ້າຍມັນບໍ່ມາຮຽນຊ້ຳ ບັດນີ້ ຄວາມຮັກຂອງພໍ່ຂອງແມ່ຢາກໃຫ້ລູກໄດ້ດີ ຂາດຮຽນບໍ່ມາເສັງ ບາດນີ້ຄູເອີ້ນມາ ແມ່ກໍ ໂອ້ຍ ເຮັດດີນຳ ຈົນໄດ້ເອົານະລົກມາແລກເອົາ ບາງເທື່ອຕົວະຮອດຄູບາອາຈານ ໂອ້ຍ ລູກຂ້ານ້ອຍມັນບໍ່ສະບາຍ ມັນບໍ່ມາຮຽນ ເພິ່ນບໍ່ມາຮຽນ ເພິ່ນບໍ່ສະບາຍ ຢູ່ວັດເຈົ້າອາວາດໃຊ້ວຽກຫຼາຍ ບໍ່ມີເວລາມາຮຽນຂ້ານ້ອຍ ວ່າຊັ້ນ. ແທ້ຈິງແລ້ວມາລີ້ຕາມເສົາສາລາ ຈົນພໍ່ຈົນແມ່ເອົານະລົກມາແລກເອົາ ບາງເທື່ອຢາກໃຫ້ລູກໄດ້ເສັງ. ອັນນີ້ເອີ້ນວ່າບວດລັບເດີ ມາຫຼົບໆລີ້ໆ ບວດລັບ. ເພິ່ນໃຫ້ໄປປະພຶດປະຕິບັດທຳ ກໍໄປລີ້ຕາມເຕັນ ລຸກໆໆ ຢ່າງແຕ່ລະມື້ ປຸກມາແລ້ວ ມາຮອດລານທຳ ລອຍເມືອອີກ ບັດນີ້ ມາຫຼົບມາລີ້ ບັດນີ້ ສຸດທ້າຍບໍ່ເກີດປະໂຫຍດຊ້ຳ. ບວດຮັບ ບວດລັບ ບວດລອງ ບັດນີ້ ອັນນີ້ເທດໃຫ້ເທິງໃຫ້ຈວຍເນນ ເທິງຍາດໂຍມຟັງເລີຍ. ບວດລອງຈັ່ງໃດ? ບາງຄົນເຫັນໝູ່ຄູ່ເພື່ອນສະຫະທຳມິກບວດ ຢາກໄປບວດນຳໝູ່ ຄືໃຫ້ຈວຍເນນເນາະ. ບາງເທື່ອເພິ່ນມາແຕ່ທາງນອກຫຼາຍແທ້ເດ້ຍາດໂຍມ ມາຕັ້ງແຕ່ເຊໂປນ ບາງເທື່ອມາເປັນ 20 ມາບວດ ຢາກລອງເບິ່ງນະ ມັນຊິເປັນຈັ່ງໃດ. ເພາະວ່າບວດມັນສະບາຍນະ ໄດ້ກິນຂະໜົມແຊບນະ ມາບວດຈັກໜ້ອຍນະ ຢາກລອງເບິ່ງ ມັນຊິທຸກຊິຍາກເທົ່າໃດ ເພິ່ນຊິປຸກແຕ່ເຊົ້າແທ້ບໍ່ ແລ້ວມາລອງບວດລອງເບິ່ງ ບັດບວດໄປ ບັດບໍ່ໄດ້ບວດດ້ວຍສັດທາ ບັດນີ້ຢູ່ຄາວໜຶ່ງ ຢາກສິກຂາລາເພດອອກໄປ. ຍາດໂຍມກໍເຊັ່ນດຽວກັນ ບາງເທື່ອເຫັນໝູ່ເຫັນເພື່ອນສະຫະທຳມິກອອກບວດ ໂອ້ຍ ເພິ່ນໄປຊຸດ ໃສ່ຊຸດຂາວໄປ ມັນເປັນຈັ່ງໃດນໍ ມັນສະໜຸກສຸກສະບາຍຈັ່ງໃດ ໄປລອງເບິ່ງກ່ອນນາ ມັນ ຫຼືວ່າມັນທຸກ ເອີ້ນວ່າບວດລອງ ຢາກລອງເບິ່ງນຳໝູ່. ບວດຄອງປະເພນີ ບາດນີ້ເປັນຈັ່ງໃດ ບວດຄອງປະເພນີ ຕາມຄວາມເຊື່ອ ບວດຕາມຄວາມເຊື່ອ. ບາງຄົນອອກບວດມັນ ພໍ່ແມ່ປູ່ຍ່າຕາຍາຍ ບາງຄົນອາຍຸຄົບ 20 ປີ ຢາກບວດເປັນພະພິກຂຸສົງ. ບາງຄົນເພິ່ນວ່າເຮັດໜ້າທີ່ການງານອີ່ຫຍັງສຳເລັດ ໃຫ້ບວດກ່ອນ ບວດຕາມຄວາມເຊື່ອ ຕາມຮີດຄອງປະເພນີ. ປະການຕໍ່ມາບາດນີ້ ອີ່ຫຍັງ ບວດໜີສົງສານ. ຄົນບາງຄົນເກີດຄວາມເບື່ອໜ່າຍ ຄາຍກຳໜັດ ເບື່ອໜ່າຍໃນການເກີດ ເຫັນວ່າຊາດເປັນທຸກ ຊະລາປິຕຸກຂາ ຄວາມເກີດເປັນທຸກ ມະລະນຳປິ ທຸກຂັງ ຄວາມຕາຍເປັນທຸກ ເຫັນຄວາມພັດພາກຈາກຂອງຮັກເປັນທຸກ ເຫັນໂທດຂອງການເກີດ ທຸກຂາ ຊາຕິ ປຸນະປຸນນັງ ການເກີດບ່ອຍໆ ການເກີດດຸໆ ເປັນທຸກ ເຫັນທຸກຂອງມັນເດ້. ຕາຍໄປແລ້ວເກີດອີກ ເກີດອີກກໍທຸກອີກ ທຸກອີກ ຕາຍອີກ ເກີດອີກ ຈັ່ງຊີ້. ເຫັນໂທດຂອງມັນ ວຽນວ່າຍຕາຍເກີດໃນວັດຕະສົງສານຢູ່ຈັ່ງຊີ້. ເກີດມາແລ້ວບັດນີ້ ກໍຕ້ອງປະກອບກິດອັນເປັນອະກຸສົນລະທຳ ແລ້ວກໍກິດອັນເປັນກຸສົນລະທຳ ມາວຽນວ່າຍຕາຍເກີດໃນວັດຕະສົງສານອັນນີ້. ອັນນີ້ກໍຄືເຫັນໂທດເຫັນໄພ. ປະການນີ້ກໍໜ້າຈະດີຢູ່ເນາະ ໂຕນີ້ ໜ້າຊື່ນຊົມ ໜ້າອະນຸໂມທະນານຳຢູ່. ບວດໜີສົງສານ ບວດຜານເຂົ້າສຸກເດ້ ສາມະເນນ. ບວດຈັ່ງໃດ? ບວດຜານເຂົ້າສຸກນະ. ກິນເຊົ້າລະເອນ ກິນເພນລະນອນ ພັກຜ່ອນກາຍາ ບໍ່ບຳເພັນພາວະນາ ບໍ່ທ່ອງຕຳລັບຕຳລາ ຕາຍໄປເລີຍຊິເປັນຄວາຍຕູ້ເດ້ ສາມະເນນນະ. ໄປໃຊ້ໜີ້ເຂົ້າໜີ້ນ້ຳຍາດໂຍມນະ. ເຮົາກິນເຂົ້າກິນນ້ຳເພິ່ນນີ້ ເໝືອນກັບເຮົາຢືມກ່ອນ ຢືມສະບຽງເພິ່ນກ່ອນນະ. ມື້ໃດປະສົບຜົນສຳເລັດແລ້ວໃນການປະພຶດປະຕິບັດ ມາໃຊ້ໜີ້ເພິ່ນນຳຫຼັງເດ້. ຢ່າງເຊັ່ນ ເຮົາມາໄຫວ້ພະສູດມົນ ມາຈະເລີນພາວະນາ ເຮັດບຸນໃຊ້ໜີ້ຍາດໂຍມເພິ່ນ. ຍາດໂຍມເພິ່ນບໍ່ມີເວລ່ຳເວລາມາປະພຶດມາປະຕິບັດ ມາໄຫວ້ພະສູດມົນ ມາຟັງເທດຟັງທຳຄືພວກເຮົາ ອາໄສເຂົ້ານ້ຳໂພຊະນາອາຫານ ເພື່ອມາລ້ຽງ ເພື່ອມາອຸປະຖຳບຳລຸງ. ພວກເຮົາເປັນຕົວແທນໄຫວ້ພະສູດມົນພາວະນາແຜ່ເມດຕາໄປໃຫ້ ເຂົາເຫຼົ່ານັ້ນກໍຈະໄດ້ຮັບສ່ວນບຸນສ່ວນກຸສົນ. ເຮົານີ້ມີບຸນໃຫ້ເຂົາເຈົ້າແລ້ວບໍ່ ສາມະເນນ? ມາໄຫວ້ພະກະຫຼັບ ນັ່ງຟັງເທດກະຫຼັບ ພາວະນາກະຫຼັບ ສຸດທ້າຍບໍ່ໄດ້ບຸນໄດ້ອານິສົງຫຍັງເກີດຂຶ້ນນຳ ຊິເປັນບາບເດ້ບັດນີ້ ເປັນຄວາຍຕູ້ເດ້ ບໍ່ມີບຸນໃຫ້ເຂົາເຈົ້າ. ບວດສະໜຸກຕາມເພື່ອນບັດນີ້ ເຫັນໝູ່ບວດຄືຊິມ່ວນເນາະ ວ່າຊັ້ນ ຢູ່ບ້ານຢູ່ເຮືອນ ໝູ່ໄປເບິດແລ້ວ ໄປບວດເບິດແລ້ວບັດ ຍັງເຫຼືອແຕ່ເຈົ້າຂອງຢູ່ບ້ານ ຄືຊິບໍ່ມ່ວນ ກໍເລີຍບວດຕາມໝູ່ຊັ້ນ. ໄປບວດ ໄປປະພຶດປະຕິບັດນຳໝູ່ ບວດສະໜຸກຕາມເພື່ອນ. ບັດນີ້ບວດເປື້ອນສາສະໜາບັດນີ້ ບວດເປື້ອນສາສະໜາ ບວດຈັ່ງໃດ? ດັ່ງທີ່ເຮົາເຫັນເປັນຂ່າວນີ້ເນາະ ຂ່າວບໍ່ດີຕ່າງໆຂອງພະສົງອົງຄະເຈົ້າ ບວດມາແລ້ວບໍ່ໄດ້ປະພຶດປະຕິບັດ ບໍ່ໄດ້ຂະຈັດຂັດເກົາ ບໍ່ໄດ້ສຶກສາທຳຄຳສອນ ສ້າງແຕ່ໂທດ ສ້າງແຕ່ເລື່ອງ ດັ່ງທີ່ເຮົາເຫັນຂ່າວເນາະ ແພ້ໄພກິເລດຂອງຕົວເອງ ເລື່ອງສີກາກອບນີ້ ເຫັນບໍ່ ຍາດໂຍມ? ບວດເປື້ອນສາສະໜານະ ສີກາກອບທຳລາຍອີກແລ້ວ ອັນນັ້ນນະ ພະພິກສຸກິນເຫຼົ້າອີກແລ້ວ ຈັ່ງນັ້ນນະ ນີ້ບວດເປື້ອນສາສະໜາ. ໄອ້ຊ່ວຍເນນເຮົາມາບວດຈັ່ງຊີ້ກໍ ໂອ້ຍ ໜ້າຊື່ນຊົມອະນຸໂມທະນາຢູ່ເດ້. ເຖິງແມ່ນວ່າອິນຊີບາລະມີຍັງບໍ່ທັນໄດ້ແກ່ກ້າ ໄຫວ້ພະສູດມົນຍັງຫຼັບຢູ່ ກໍຍັງຊື່ວ່າເປັນຜູ້ມີບຸນຢູ່ເດ້ ອອກຕົນຍາດໂຍມ. ຄົນມາບວດບໍ່ແມ່ນຄົນທຳມະດາເດ້ ສາມະເນນ ຍາດໂຍມ ເປັນຄົນມີບຸນເກົ່າຈຶ່ງໄດ້ມາບວດ ໄດ້ມາໃສ່ຜ້າກະສາວະວັດນະ. ເມື່ອໄດ້ມາບວດແລ້ວ ຕັ້ງໃຈປະພຶດປະຕິບັດ ບໍ່ແມ່ນຄົນທຳມະດາເດ້. ຄັນແມ່ນບໍ່ມີບຸນກໍບໍ່ສາມາດໃສ່ຜ້າເຫຼືອງໄດ້ເດ້. ຢູ່ໄປເລື້ອຍໆ ມັນບໍ່ຍິນດີ ມັນບໍ່ມີຍິນດີໃນການໃສ່ຜ້າກະສາວະພັດ ກໍສິກຂາລາເພດໄປ. ເຖິງແມ່ນຢາກຢູ່ກໍຢູ່ບໍ່ໄດ້ເດ້ ຍາດໂຍມເອີຍ ຄັນບໍ່ມີບຸນ. ບາງຄົນວ່າຊິຢູ່ຈົນຮອດມໍລະນະພາບ ແຕ່ວ່າເບິດບຸນກ່ອນ ເບິດບຸນໃນການບວດ. ຢາກຢູ່ສ່ຳໃດກໍຢູ່ບໍ່ໄດ້ ເຫັນບໍ່? ດັ່ງທີ່ເຮົາເຫັນເປັນຂ່າວເນາະ ເຖິງຄາວສິກນີ້ ເປັນຂ່າວເຈົ້າຄຸນຊັ້ນເທບຊັ້ນທຳ ພະລາດ ຂ່າວທາງປະເທດໄທ ເປັນເຈົ້າອາວາດ ມີເງິນເປັນໝື່ນລ້ານ ຢາກຢູ່ໃນຜ້າກະສາວະພັດ ຢາກໃຊ້ຊີວິດຢູ່ ມັນກະຢູ່ບໍ່ໄດ້ ມັນເບິດບຸນແລ້ວເດ້. ຢາກຢູ່ສ່ຳໃດກະຢູ່ບໍ່ໄດ້ ເຖິງຄາວແລ້ວເຂົາກະຈັບສິກຂາລາເພດໄປ. ອັນນີ້ເຮົາຍັງຢູ່ໃນຜ້າເຫຼືອງນີ້ ຍັງປະພຶດປະຕິບັດ ສະແດງວ່າຍັງມີບຸນເກົ່າເຮົາຢູ່ເດ້. ເພາະສະນັ້ນ ເອົາບຸນເກົ່າຂອງເຮົາແຫຼະ ມາຕໍ່ເອົາບຸນໃໝ່ໃຫ້ມັນຍິ່ງໆຂຶ້ນໄປນະ. ຄັນເຮົາບໍ່ສ້າງ ເຮົາບໍ່ບຳເພັນ ບຸນເຮົາມັນກະລົດລົງ ຕ່ຳລົງ ສຸດທ້າຍກະສິກຂາລາເພດໄປ. ຢາກຢູ່ສ່ຳໃດກະຢູ່ບໍ່ໄດ້ເດ້ ຄັນເບິດບຸນ. ຊິຝືນຢູ່ ເຂົາກະຖອດຜ້າເຫຼືອງອອກ ສຸດທ້າຍກະບໍ່ໄດ້ຢູ່. ອັນນີ້ຄືປະການຕໍ່ມາຄືບວດ ບວດອີ່ຫຍັງກໍ ສາມະເນນບອກແຕ່ເມື່ອກີ້ນີ້ ບວດເປື້ອນສາສະໜາ ບວດຫາຂອງຫຼິ້ນ. ດັ່ງເຮົາເຫັນເນາະ ບາງຄົນກໍບວດມາ ຄັນຢູ່ປະເທດໄທກໍຊິເຫັນດູຢູ່ ຂອງຕົນຍາດໂຍມ ບວດຫາຂອງຫຼິ້ນ ບວດມາແລ້ວມັກຫຼິ້ນບັ້ງຟືນບັ້ງໄຟ ໄປຫາແຂ່ງບັ້ງໄຟ ໄປຫາຕີໄກ່ກໍມີເດ້ ຍາຄູກໍໄດ້ ບໍ່ມີແຕ່ວ່າຕົນຍາດໂຍມເດ້. ຍາມມີການມີງານ ໂອ້ຍ ຍາຄູໄປແລ້ວ ໄປແຫ່ບຸນບັ້ງໄຟນຳເຂົາເຈົ້າ ບວດຫາຂອງຫຼິ້ນ. ອັນນີ້ຄືບວດເກົ້າປະການ. ຈື່ຢູ່ບໍ່ ສາມະເນນ? ເຮົາຊິເປັນບວດແບບໃດ? ຍາດໂຍມເຮົາກໍເຊັ່ນກັນ ມາພິຈາລະນາໄຕ່ຕອງເບິ່ງ ເຮົາອອກບວດດ້ວຍສາເຫດໃດ? ບວດຮັບ ບວດລັບ ບວດລອງ ບວດຄອງປະເພນີ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຕາມເພື່ອນ ບວດເປື້ອນສາສະໜາ. ຈື່ຢູ່ບໍ່ ສາມະເນນ? ມື້ແລງຊິຖາມໃໝ່ເດ້ນີ້. ເຮົາມາກວດເບິ່ງເກົ້າປະການ ເຮົາຖືກຢ່າງໃດຢ່າງໜຶ່ງບໍ່? ອັນນີ້ກະ ຄັນເຮົາບວດມາ ບາດນີ້ເຮົາຮັກສາສິນ ເຮົາຈະເລີນພາວະນາ ບຸນບາລະມີມັນເພີ່ມຂຶ້ນ ເພີ່ມຂຶ້ນ ສາມະເນນ. ພໍ່ແມ່ ປູ່ຍ່າຕາຍາຍ ຍາຕິໂກໂຫຕິກາ ຕະຫຼອດເຖິງຍາດໂຍມຜູ້ອຸປະຖຳບຳລຸງເຮົາ ເຂົາເຫຼົ່ານັ້ນກໍຈະໄດ້ຮັບສ່ວນບຸນສ່ວນກຸສົນ ອັນເກີດຈາກການເປັນຄົນດີ ປະພຶດດີທາງກາຍ ທາງວາຈາ ທາງໃຈ ອັນເກີດຈາກອານິສົງຂອງການອອກບວດ. ແຮງໄດ໋ ບາລະມີຂອງການບວດນີ້ກໍໄດ້. ພໍ່ແມ່ຢູ່ບ້ານຢູ່ເຮືອນ ເພິ່ນກໍໄດ້ຮັບສ່ວນບຸນນຳເຮົາ ຄັນເຮົາປະພຶດດີປະຕິບັດດີ. ແຕ່ຖ້າປະພຶດດີບໍ່ປະຕິບັດດີ ເພິ່ນກໍມີສ່ວນຄືກັນເດ້. ພໍ່ແມ່ເພິ່ນກໍຊິໄດ້ຮັບອານິສົງຄືກັນ. ເຈັບອອດໆແອດໆເດ້ ສາມະເນນ. ພໍ່ແມ່ຢູ່ບ້ານຢູ່ເຮືອນກໍບໍ່ຄ່ອຍສະບາຍ ບໍ່ຄ່ອຍຢູ່ດີມີແຮງ ຍ້ອນດ້ວຍວ່າລູກເປັນຄົນປະພຶດບໍ່ດີບໍ່ງາມ. ດັ່ງມີເລື່ອງເລົ່າຢູ່ເລື່ອງໜຶ່ງ ຊິເລົ່າສູ່ຟັງ. ມີສາມະເນນອົງໜຶ່ງອອກບວດໃນສະໄໝພຸດທະການ. ອອກບວດຕັ້ງແຕ່ຍັງນ້ອຍ. ສາມະເນນອົງນີ້ມີປະຕິພານໄຫວພິບ ບວດຕັ້ງແຕ່ອາຍຸນ້ອຍໆ ສາມາດສະແດງທຳໄດ້ ກ່າວທຳໄດ້ ເປັນທີ່ຮັກຂອງເທວະດາ ແລະ ມະນຸດທັງຫຼາຍ. ອຸບາສົກອຸບາສິກາກໍນິຍົມຊົມຊອບສາມະເນນອົງນີ້ ວ່າສາມະເນນອົງນີ້ມີຄວາມເກັ່ງກ້າສາມາດ ບວດແຕ່ນ້ອຍກໍສາມາດຊົງຈຳທຳ ຊົງຈຳພະວິໄນ ຊົງຈຳພະສູດ ສາມາດສະແດງທຳໄດ້. ເມື່ອເວລາສາມະເນນອົງນີ້ຂຶ້ນສະແດງທຳຍາມໃດ ເທວະດາ ແລະກະມະນຸດທັງຫຼາຍ ມີຍັກເປັນຕົ້ນ ພວກຍັກ ພວກເທວະດາ ກໍຈະມາຟັງທຳຂອງສາມະເນນເຫຼົ່ານີ້. ໃນສະມາຄົມນັ້ນ ມີນາງຍັກສິນີຢູ່ຕົນໜຶ່ງ ເປັນແມ່ຂອງສາມະເນນໃນອະດີດຕະຊາດ ມາຟັງທຳຂອງສາມະເນນສະແດງຕະຫຼອດທຸກຄັ້ງ. ຂະນະທີ່ສາມະເນນສະແດງທຳແຕ່ລະເທື່ອນີ້ ເທວະດາກໍຈະມາສູ່ສະມາຄົມຂອງການຟັງທຳ. ເທວະດາມາໃນຂະນະນັ້ນ ນາງຍັກສິນີມານຳຫຼັງນີ້ ເທວະດາຕ້ອງລຸກໃຫ້ນາງຍັກສິນີທຸກຄັ້ງເດ້ ສາມະເນນ. ຮູ້ບໍ່ເປັນຫຍັງ ສາມະເນນຮູ້ບໍ່? ຮະ? ອາຈານເຄີຍເລົ່າສູ່ຟັງຢູ່ ຮູ້ບໍ່? ໃສຜູ້ຍັງມີລົມຫາຍໃຈຢູ່ ຜູ້ວິນຍານເຂົ້າຮ່າງມີບໍ່? ອົງໃດແດ່ວິນຍານຍັງຢູ່ຢູ່? ໄປເບິດແລ້ວ ວິນຍານລ່ອງລອຍໄປເບິດ. ດ້ວຍເດດແຫ່ງສິນຂອງສາມະເນນ ດ້ວຍເດດແຫ່ງບາລະມີຂອງສາມະເນນ, ສາມະເນນເປັນຜູ້ມີສິນ, ເທວະດາທັງຫຼາຍຈະຫຼີກທາງໃຫ້ນາງຍັກສິນີຕົນນີ້, ຫຼີກທາງໃຫ້ ດ້ວຍອຳນາດຂອງສິນຂອງສາມະເນນ. ມື້ໜຶ່ງສາມະເນນເຕີບໃຫຍ່ເປັນບ່າວຂຶ້ນມາ ເບິດຄວາມສັດທາໃນພະສາສະໜາ, ບໍ່ຄ່ອຍປະພຶດປະຕິບັດຄືແຕ່ເກົ່າ. ຈາກເຄີຍເທດ ເຄີຍປະພຶດປະຕິບັດກໍຫຍໍ້ຢ່ອນມາ, ບໍ່ຄ່ອຍຖືສິນປານໃດບັດ. ເມື່ອເທວະດາມາສູ່ສະຖານລານເຈດີ, ນາງຍັກສິນີມາບັດນີ້, ເທວະດາອົງອື່ນກໍບໍ່ຄ່ອຍຫຼົບໃຫ້ບັດນີ້, ບໍ່ຫຼີກທາງໃຫ້ຄືແຕ່ເກົ່າ. ນາງຍັກສິນີກໍເລີຍມາພິຈາລະນາ ເປັນເພາະເຫດຫຍັງນໍວ່າ ແຕ່ເກົ່າເທວະດາເຄີຍຫຼີກທາງໃຫ້ ເຄີຍໃຫ້ຄວາມເຄົາລົບເຮົາ, ດຽວນີ້ຄືບໍ່ຢຳເກງນໍວ່າ. ກໍເລີຍມາພິຈາລະນາເຫັນວ່າ ໂອ້ ວ່າ ເປັນເພາະສາມະເນນເປັນຜູ້ບໍ່ມີສິນຕົວະນີ້. ບໍ່ໄດ້ ບັດນີ້ເຮົາຊິໄປເຂົ້າສິງສາມະເນນ. ນາງຍັກສິນີກໍເລີຍເຂົ້າໄປສິງສາມະເນນ. ນ້ຳລາຍຟູມປາກອອກມາ ເວົ້າພລ່ຳເພີ້ ເວົ້າບໍ່ຮູ້ພາສາຄົນ. ເວົ້າອີ່ຫຍັງກໍບໍ່ຮູ້ພາສາຄົນ ດ້ວຍເຫດໃດ? ກໍເລີຍ ນາງຍັກສິນີກໍເລີຍວ່າ ເວົ້າຕໍ່ໜ້າແມ່ຂອງສາມະເນນວ່າ ແມ່ຂອງສາມະເນນໃນພົບປັດຈຸບັນວ່າ ຄັນຂ້ານ້ອຍເປັນຍັກສິນີວ່າ ມາເຂົ້າສິງສາມະເນນ, ສາມະເນນອົງນີ້ເປັນຜູ້ບໍ່ມີສິນ ປົກກະຕິທຳມະດາ ນາງຍັກສິນີຈະບໍ່ເຂົ້າສິງຄົນຜູ້ມີສິນ. ສາມະເນນອົງນີ້ເປັນຜູ້ບໍ່ມີສິນຄືແຕ່ເກົ່າ. ຄັນຂ້ານ້ອຍອອກຈາກຮ່າງນີ້ໄປ ຂໍໃຫ້ຈົ່ງບອກສາມະເນນວ່າ ຈົ່ງເປັນຜູ້ມີສິນ ປະພຶດດີທາງກາຍ ວາຈາ ໃຈ ໃຫ້ຈະເລີນກຸສົນລະທຳເດີ ວ່າຊັ້ນ. ຫຼັງຈາກນັ້ນ ນາງຍັກສິນີກໍອອກຈາກອັດຕະພາບຮ່າງກາຍຂອງສາມະເນນ. ເມື່ອສາມະເນນໄດ້ສະຕິຂຶ້ນມາແລ້ວ ໄດ້ສະຕິຂຶ້ນມາກໍເລີຍ ແມ່ຂອງສາມະເນນກໍໄດ້ເລົ່າສູ່ສາມະເນນຟັງ. ສາມະເນນເອີຍ ວ່າຊັ້ນ ຈົ່ງເປັນຜູ້ມີສິນເຖີດ ວ່າຊັ້ນ ເພາະວ່ານາງຍັກສິນີໄດ້ສັ່ງໄວ້ຈັ່ງຊີ້ ວ່າຊັ້ນ. ສາມະເນນກໍເລີຍຕັ້ງສະຕິໄດ້ ມາພິຈາລະນາທຳ ກໍເລີຍເກີດຄວາມເບື່ອໜ່າຍ ຄາຍສົງໄສໃນວັດຕະສົງສານ ປະພຶດປະຕິບັດທຳ ຈົນສາມາດບັນລຸທຳເປັນພະອະລະຫັນ ຈົນໄດ້ບັນລຸທຳເປັນພະອະລະຫັນໃນສະໄໝບວດ ເປັນພະພິກຂຸ ຈົນອາຍຸໄດ້ 120 ປີ ສາມະເນນ. ອັນນີ້ດ້ວຍອຳນາດແຫ່ງສິນເດ້. ຄັນບໍ່ມີສິນເນີ້ຍ ມັນກໍສົ່ງຜົນໃຫ້ເຮົາເປັນຜູ້ບໍ່ຄ່ອຍຢູ່ດີມີແຮງ ເຈັບໆປວດໆ ດ້ວຍອານຸພາບຂອງສິນ. ອັນນີ້ກໍກັບມາເຂົ້າສູ່ເລື່ອງການບວດອີກເນາະ. ມື້ນີ້ຈະໄດ້ນຳເອົາພະສູດສູດໜຶ່ງມາເລົ່າສູ່ຟັງ. ພຸດທະອົງຊົງຕັດໄວ້ໃນນິກັນຕະສູດ ວ່າດ້ວຍການອອກ ເພິ່ນຕັດໄວ້ສີ່ປະການ ເພິ່ນວ່າ ບຸກຄົນສີ່ປະການມີຫຍັງແດ່ ກໍຄືປະການທີໜຶ່ງ ບຸກຄົນຜູ້ມີກາຍອອກແລ້ວ ແຕ່ວ່າໃຈຍັງບໍ່ອອກ. ປະການທີສອງ ກາຍຍັງບໍ່ອອກ ແຕ່ວ່າໃຈອອກ. ປະການທີສາມກໍຄື ກາຍກໍບໍ່ອອກ ໃຈກໍບໍ່ອອກ. ປະການທີສີ່ ໃຈອອກ ກາຍອອກ ແລ້ວກໍໃຈກໍອອກນຳ. ກາຍອອກເປັນຈັ່ງໃດ? ອອກຕົນນະໂຍມ. ເພິ່ນວ່າບຸກຄົນບາງຄົນໃນໂລກນີ້ ມີກາຍອອກແລ້ວ ແຕ່ວ່າໃຈຍັງບໍ່ອອກ. ຄືພວກເຮົາທັງຫຼາຍນີ້ ຍາດໂຍມບາງທ່ານບາງຄົນ ມີກາຍອອກແລ້ວ ອອກຈາກເຮືອນ ມາບວດ ມາປະພຶດປະຕິບັດທຳ ມາຈຳສິນ ຖືຂາວຫົ່ມຂາວ ຕ່ວ່າໃຈຍັງບໍ່ອອກນຳ ຍັງຄຶດໄປນຳເຮືອນກໍມີ ຄຶດໄປນຳຮ້ານຄ້າກໍມີ ຄຶດໄປນຳລູກນຳຫຼານຢູ່ບ້ານຢູ່ເຮືອນ ມີກາຍອອກບວດຢູ່ ອອກມາບວດແລ້ວ ແຕ່ວ່າໃຈຍັງບໍ່ບວດນຳຢູ່ເດ້ ມີໃຈຍັງຄິດພະຍາບາດອາຄາດບຽດບຽນຢູ່ ຄຶດນຳບ້ານນຳເຮືອນ ແຕ່ວ່າຮ່າງກາຍໃສ່ຊຸດຂາວໃສ່ຊຸດເຫຼືອງຢູ່ ແຕ່ວ່າໃຈຍັງບໍ່ທັນໄດ້ບວດ. ສາມະເນນເຮົາກໍເຊັ່ນກັນ ຕອນນີ້ກາຍເຮົາອອກບວດແລ້ວ ຍັງເຫຼືອໃຈ ໃຈອອກບວດນຳຢູ່ບໍ່ ສາມະເນນ? ໃຈຍັງທັນໄດ້ອອກບວດ ຍັງຫຼິ້ນຍັງກິນ ຫຼິ້ນຄືຊາວບ້ານຄາລະວາດຍາດໂຍມຢູ່ ຍັງຕິດມ່ວນຕິດຫຼິ້ນຕິດໜັງຕິດເກມ. ອັນນີ້ກໍຄືບຸກຄົນຜູ້ມີກາຍອອກແລ້ວ ແຕ່ວ່າໃຈຍັງບໍ່ອອກ. ປະການຕໍ່ມາ ບາດນີ້ ບຸກຄົນບາງຄົນໃນໂລກນີ້ ມີກາຍຍັງບໍ່ທັນໄດ້ອອກ ແຕ່ວ່າໃຈອອກແລ້ວ. ໃຈອອກຈັ່ງໃດ? ຄືຍາດໂຍມບາງຄົນບໍ່ມີເວລາ ຢາກມາບວດ ຢາກມາປະພຶດ ຢາກມາປະຕິບັດທຳ ແຕ່ບໍ່ມີເວລາ ຢູ່ບ້ານຢູ່ເຮືອນຄາວຽກ ຄາຫັ້ນຄານີ້ ຄາລູກຄາຫຼານ ຄາເບິ່ງຮ້ານ ຄາເຮັດພາລະໜ້າທີ່ຕ່າງໆ ແຕ່ວ່າເຂົາເຫຼົ່ານັ້ນມີໃຈຢາກອອກບວດ ມີໃຈຢາກມາປະພຶດ ຢາກປະຕິບັດທຳ ໂອ້ຍ ບໍ່ມີເວລາ ຢູ່ບ້ານຢູ່ເຮືອນກໍໃສ່ບາດ ຟັງເທດ ປະພຶດປະຕິບັດເອົາ. ເຖິງແມ່ນເຮົາບໍ່ມີເວລາ ກໍຢູ່ບ້ານຢູ່ເຮືອນກໍສາມາດເອົາບ້ານເອົາເຮືອນເຮົາກໍໄດ້ ຍາດໂຍມ ເປັນວັດເປັນໝ່ອງປະພຶດປະຕິບັດ ເອົາເຮືອນເຮົາເປັນວິມານກໍໄດ້ ເປັນວິມານ ເປັນໝ່ອງປະພຶດປະຕິບັດ. ວິມານໃນທີ່ນີ້ບໍ່ໄດ້ໝາຍຄວາມວ່າໃຫ້ຢູ່ຄືເທວະດາເດ້ ບໍ່ແມ່ນວ່າເນລະມິດເຮືອນໃຫ້ເປັນໝ່ອງນອນຢູ່ນອນກິນຕາມສະບາຍ ຕາມອຳນາດຂອງກິເລດ. ໝາຍຄວາມວ່າ ບຸກຄົນມີໃຈຢາກອອກບວດ ຢາກປະພຶດປະຕິບັດທຳຄືເພິ່ນເດ້ ບໍ່ມີເວລາ ອາໄສການປະພຶດປະຕິບັດ ຟັງເທດຟັງທຳ ໃນຢູທູບ ໃນເຟສບຸກນີ້ ເຫັນແລ້ວສະອອນບຸນ ສະອອນບຸນ ສະອອນກຸສົນ ສະອອນເພື່ອນສະຫະທຳມິກ ເພິ່ນມີເວລາໄປໃສ່ຊຸດຂາວຫົ່ມຂາວ. ອັນນີ້ກໍຄືບຸກຄົນຜູ້ມີໃຈອອກ. ປະການທີສາມ ບຸກຄົນບາງຄົນໃນໂລກນີ້ ມີກາຍບໍ່ອອກ ແລະກໍບໍ່ມີໃຈອອກ. ໝາຍຄວາມວ່າ ຢູ່ເປັນຄາລະວາດຍາດໂຍມ ກໍບໍ່ຄິດຢາກສ້າງກຸສົນຄຸນງາມຄວາມດີ ກາຍກໍຢູ່ບ້ານຢູ່ເຮືອນນັ້ນແຫຼະ ໃຈກໍຢູ່ບ້ານຢູ່ເຮືອນ ຢູ່ເປັນຄະລືຫັດຍາດໂຍມ ປະພຶດອະກຸສົນລະທຳ ຫາກິນປາກກັດຕີນຖີບ ຫາເຊົ້າກິນຄ່ຳໄປເລື້ອຍໆ ບໍ່ປະພຶດປະຕິບັດທຳ ບໍ່ສົນໃຈເລື່ອງສິນເລື່ອງທຳອີ່ຫຍັງ. ໝູ່ຊວນໄປປະພຶດປະຕິບັດທຳກໍບໍ່ສົນໃຈ ບໍ່ຢາກຮູ້ ບໍ່ຢາກປະພຶດປະຕິບັດ ບໍ່ສົນໃຈເລີຍ ບໍ່ເຂົ້າໃຈເລື່ອງວັດຕະສົງສານ ບໍ່ຢາກອອກຈາກທຸກ ບໍ່ເຂົ້າໃຈ ບໍ່ສົນໃຈວ່າຊາດນີ້ບາບບຸນມີ ຄຸນໂທດມີ ບໍ່ຄ່ອຍສົນໃຈ. ອັນນີ້ກໍຄືກາຍກໍບໍ່ອອກບວດ ໃຈກໍບໍ່ຢາກອອກ ບໍ່ຢາກອອກທັງສອງທາງເນາະ. ປະການຕໍ່ມາກໍຄື ບຸກຄົນບາງຄົນໃນໂລກນີ້ ມີກາຍອອກແລ້ວ ແລ້ວກໍມີໃຈອອກ ດັ່ງທີ່ພວກເຮົາທັງຫຼາຍມາບວດ ມາປະພຶດປະຕິບັດທຳ ໃສ່ຊຸດຢູນິຟອມຂອງພະພຸດທະເຈົ້າ ຂອງເພິ່ນຍາດໂຍມກໍມາໃສ່ຊຸດຂາວ ມີກາຍ ມີວາຈາ ມີໃຈອອກແລ້ວ ອອກຈາກເຮືອນ ມີກາຍອອກຈາກເຮືອນແລ້ວ ມີປະສາທະ ມີສັດທາ ອອກບວດເພື່ອຈະຂະຈັດຂັດເກົາກິເລດອອກຈາກຈິດຈາກໃຈ ຮູ້ໂທດຮູ້ຄຸນຂອງການເກີດ ຮູ້ວິບາກ ຮູ້ຜົນ ເຫັນການວຽນວ່າຍຕາຍເກີດ ເກີດຄວາມເບື່ອໜ່າຍໃນການເກີດ ຮູ້ວ່າຊາດເປັນທຸກ ຊະລາເປັນທຸກ ມໍລະນະເປັນທຸກ ຮູ້ວ່າການພັດພາກຈາກຂອງຮັກຂອງຊອບໃຈເປັນທຸກ ກໍເລີຍນຳກາຍຂອງຕົນເອງອອກຈາກບ້ານຈາກເຮືອນ ມາປະພຶດປະຕິບັດທຳ ມາສັ່ງສົມບຸນຍາບາລະມີ ຮູ້ວ່າເຮົານີ້ເກີດມາໃນໂລກນີ້ ບໍ່ເຫິງບໍ່ນານ ຊີວິດຂອງເຮົາມັນສັ້ນເຂົ້າ ສັ້ນເຂົ້າເລື້ອຍໆ ຊີວິດໃກ້ໄປເລື້ອຍເດ້ ເບິດໄປເລື້ອຍເດ້ ອອກຕົນຍາດໂຍມ ເກີດຄວາມເບື່ອໜ່າຍ ຢາກສັ່ງສົມບຸນຍາບາລະມີໃຫ້ຕົນເອງ ທີ່ໄດ້ເກີດມາໃນຊາດນີ້ພົບນີ້ ໄດ້ເກີດມາແລ້ວກໍໄດ້ສ້າງຄຸນງາມຄວາມດີ ອັນນີ້ຊື່ວ່າບຸກຄົນເປັນຜູ້ມີກາຍອອກແລ້ວ ແລ້ວກໍມີໃຈອອກນຳ. ສີ່ປະການມານີ້ກໍໃຫ້ເຮົາໄປພິນິດພິຈາລະນາເບິ່ງວ່າເຮົາຢູ່ໃນປະການໃດ. ກໍຂໍຊື່ນຊົມອະນຸໂມທະນານຳ ທີ່ທຸກທ່ານທຸກຄົນໄດ້ອອກບວດ ໄດ້ມາໃສ່ຊຸດຂາວຫົ່ມຂາວ ເຖິງແມ່ນເປັນເວລາອັນສັ້ນ ເວລາບໍ່ເຫິງ ກໍໄດ້ຊື່ວ່າມາສັ່ງສົມບຸນຍາບາລະມີ ສັ່ງສົມອິນຊີ ເພື່ອໃຫ້ເປັນເຫດເປັນປັດໄຈ ເພື່ອມັກຜົນນິບພານ. ບໍ່ແມ່ນວ່າເຮົາມາບວດໃນຂະນະນີ້ຊິບັນລຸເລີຍເດ້ ອອກຕົນຍາດໂຍມ ອາໄສການສັ່ງສົມ ສັ່ງສົມໄປເລື້ອຍໆ ອົບຮົມ ການຟັງເທດຟັງທຳ ການໃຫ້ທານ ການຮັກສາສິນ ການຈະເລີນພາວະນາ ການຂົນຂວາຍບຸນຕ່າງໆນີ້ ທີ່ເຮົາເຮັດເຮົາກະທຳ ຊື່ວ່າເຮົາກຳລັງສັ່ງສົມອິນຊີ ສັ່ງສົມບາລະມີ ວ່າບໍ່ໄດ້ເດ້. ເຮົາຟັງທຳຟັງໄປເລື້ອຍໆນີ້ ຊື່ວ່າເປັນການສັ່ງສົມ. ຄັນເຮົາຍັງບໍ່ບັນລຸໃນຊາດນີ້ ບໍ່ສາມາດເຂົ້າເຖິງທຳອັນວິເສດ ສາມາດໄດ້ອະລິຍະມັກອະລິຍະຜົນໃນຊາດນີ້ ກໍປະພຶດປະຕິບັດໄປເລື້ອຍໆ ເມື່ອເຖິງຄາວ ເຖິງເວລາ ມັນກະຊິເຖິງຂອງມັນເອງ ອອກຕົນຍາດໂຍມ. ຂໍພຽງຢ່າລະ ຢ່າລະຄວາມພຽນຂອງຕົນເອງ ປະພຶດປະຕິບັດໄປເລື້ອຍໆ ຄ້າຍໆກັນກັບໝາກມ່ວງຄືກັນ. ບໍ່ແມ່ນວ່າມັນຊິສຸກບາດດຽວເນາະ ມັນເກີດຢູ່ຕົ້ນ ທຳອິດມັນກະເລີ່ມເປັນຫຼອກກ່ອນ. ບຸກຄົນເຂົ້າມາສູ່ສາສະໜານີ້ ທຳອິດກະຍັງບໍ່ທັນໄດ້ເຂົ້າເຖິງພະລັດຕະນະໄຕ ອາໄສການຟັງທຳໄປເລື້ອຍໆ ສັ່ງສົມສຸຕະ ເມື່ອເກີດຄວາມເຂົ້າໃຈແລ້ວກໍຈະເກີດຄວາມສັດທາ ສັດທາໃນພະລັດຕະນະໄຕ ແລ້ວກໍຢາກຟັງທຳ ຢາກປະພຶດທຳ ປະຕິບັດທຳ ຢາກໜີຢາກພົ້ນຈາກວັດຕະສົງສານສັນໃດ. ລັກສະນະກໍຂອງຄ້າຍໆຄືກັນກັບໝາກໄມ້ ອອກຕົນຍາດໂຍມ. ເລີ່ມຕົ້ນກໍເປັນດອກ ເປັນດອກກໍເປັນໝາກເປັນຜົນ ຜົນກໍຄ່ອຍໆສຸກໄປເລື້ອຍໆ ສັ່ງສົມໄປ ຄ່ອຍສຸກໄປ ສຸດທ້າຍມັນກໍສຸກ ມັນກໍຫຼົ່ນໄດ້ ສັນໃດກໍຄືກັນ. ການສັ່ງສົມບຸນຍາບາລະມີ ໃຫ້ທານ ຮັກສາສິນ ຈະເລີນພາວະນາ ກໍເປັນການສັ່ງສົມຄືກັນ. ບໍ່ແມ່ນວ່າຊິບັນລຸປຸບໂລດບວດມາ ອາໄສຝຶກ ອາໄສຂັດເກົາ ຄັນບຸນບາລະມີມັນເຕັມແລ້ວ ເຫັນພະພິກສຸສົງຊື່ໆກໍບັນລຸທຳໄດ້ເລີຍເດ້. ດັ່ງເຮົາເຫັນໃນເລື່ອງລາວໃນສະໄໝພຸດທະການ ບາງຄົນອອກບວດມາ ໄດ້ພໍ້ຄູອາຈານດີ ເຄີຍສັ່ງສົມບຸນຍາບາລະມີມາຮ່ວມກັນ ໄປປະພຶດປະຕິບັດທຳໃນສຳນັກຂອງຄູບາອາຈານນີ້ ໂອ້ຍ ມັນສະບາຍເດ້ ມັນເກີດຄວາມສັບປະຍະ ຟັງທຳຂໍ້ນີ້ ໂອ້ຍ ສະບາຍຈິດສະບາຍໃຈເດ້ ຈະເລີນພາວະນາ ປະພຶດປະຕິບັດຕາມ ຮູ້ສຶກມັນໂລ່ງໃນຫົວຈິດຫົວໃຈ. ເພາະວ່າເຮົາໄດ້ ອາດຈະເປັນຂໍ້ອັດຂໍ້ທຳທີ່ເຮົາໄດ້ສັ່ງສົມໄດ້ຟັງມາຫຼາຍພົບຫຼາຍຊາດ. ດັ່ງມີເລື່ອງພິກຂຸ 500 ອົງ ໄປປະພຶດປະຕິບັດທຳ ຈະເລີນພາວະນາໃນປ່າ ປະພຶດປະຕິບັດຈັ່ງໃດກໍບໍ່ສາມາດບັນລຸທຳໄດ້ ເພາະ ວ່າປະພຶດປະຕິບັດບໍ່ຖືກຂໍ້ມັນ. ມັນກໍເລີຍເກີດຄວາມທໍ້ແທ້ໃນການປະພຶດປະຕິບັດ. ຈຳພັນສາ 3 ເດືອນ ອອກພັນສາກໍເລີຍວ່າ ຊວນກັນວ່າ ໂອ້ຍ ບໍ່ໄດ້ແລ້ວ ເຮົາປະພຶດປະຕິບັດມາຈັ່ງຊີ້ ຍັງບໍ່ສາມາດບັນລຸທຳໄດ້. ເຮົາຄວນເຂົ້າໄປເຝົ້າອົງສົມເດັດພະສຳມາສຳພຸດທະເຈົ້າ. ກໍເລີຍຊວນກັນໄປເຝົ້າອົງສົມເດັດພະສຳມາສຳພຸດທະເຈົ້າ. ອົງສົມເດັດພະສຳມາສຳພຸດທະເຈົ້າກໍ ພະອົງກໍເລີຍຊົງຕັດເທດອະນິດຈະລັກສະນະ ວ່າດ້ວຍຄວາມບໍ່ທ່ຽງຂອງສັງຂານ ສະແດງທຳໃຫ້ແກ່ພິກຂຸທັງຫຼາຍເຫຼົ່ານັ້ນໄດ້ຟັງ. ພິກຂຸເຫຼົ່ານັ້ນ ພໍພິຈາລະນາທຳຂໍ້ນີ້ ກໍເກີດປະສາທະ ເອີ້ນວ່າ ມີຈິດຍິນດີໃນຂໍ້ອັດຂໍ້ທຳ ປະພຶດປະຕິບັດທຳໄປ ກໍສາມາດບັນລຸທຳເປັນພະອະລະຫັນໄດ້ທັງນັ້ນ. ອອກຕົນຍາດໂຍມ ເພາະຫຍັງ? ກໍເພາະວ່າເພິ່ນສັ່ງສົມອິນຊີບາລະມີມາຫຼາຍພົບຫຼາຍຊາດ ມາພໍ້ຂໍ້ອັດຂໍ້ທຳ ອັນຖືກກັບຈະລິດເພິ່ນ ອັນຖືກກັບອິນຊີບາລະມີຂອງເພິ່ນ ກໍສາມາດບັນລຸທຳເປັນພະອະລະຫັນໄດ້. ອັນນີ້ເຮົາກໍເຊັ່ນກັນເນາະ ໄຫວ້ພະສູດມົນໄປຢູ່ມື້ຄູ່ມື້ໃນຂໍ້ອັດຂໍ້ທຳ ເປັນຫຍັງມັນຄືບໍ່ບັນລຸຄືເພິ່ນ? ຮູ້ຢູ່ ຮູ້ຢູ່. ຊາຕິປິ ທຸກຂາ ແມ້ຄວາມເກີດກໍເປັນທຸກ. ມະລະນຳປິ ທຸກຂັງ ແມ້ຄວາມຕາຍກໍເປັນທຸກ. ໂສກະປະລິເທວະທຸກຂະໂທມະນັດໂສ ຈຳບໍ່ຄ່ອຍໄດ້ປານໃດ. ຄວາມພັດພາກຈາກຂອງຮັກຂອງຈະເລີນໃຈທັງຫຼາຍທັງປວງກໍເປັນທຸກ. ມີແຕ່ແນວທຸກໆ ພິຈາລະນາໄປເລື້ອຍໆ ໄຫວ້ພະສູດມົນຢູ່ຄູ່ມື້ຄູ່ມື້. ຂໍ້ອັດຂໍ້ທຳອັນດຽວ ເປັນຫຍັງເຮົາຄືບໍ່ບັນລຸເລີຍ? ກໍເພາະວ່າເຮົາບໍ່ໄດ້ສັ່ງສົມອິນຊີບາລະມີມາ ບໍ່ທັນໄດ້ເຄີຍປະພຶດປະຕິບັດມາຫຼາຍພົບຫຼາຍຊາດ. ພໍໄດ້ຍິນຂໍ້ອັດຂໍ້ທຳນີ້ ມັນກໍບໍ່ມີຄວາມປີຕິຍິນດີ ເພາະວ່າຍັງທັນໄດ້ສະສົມເຕັມ. ກໍອາໄສການຟັງໄປເລື້ອຍໆ. ພິກຂຸຟັງທຳ ເຄີຍເກີດເປັນອີເຈຍເນາະ ດັ່ງເຮົາໄດ້ຟັງ ຟັງພິກຂຸສາທະຍາຍໃນທຳ ສາທະຍາຍພະອະພິທຳ ເກີດຄວາມເຄີບເຄີ້ມໃນທຳ ຕົກຈາກຖ້ຳ ຫົວຖືກງ່ອນຫີນຕາຍ ຕາຍເບິດໃນຖ້ຳ ມາເກີດໃນພົບຂອງອົງສົມເດັດພະສຳມາສຳພຸດທະເຈົ້າ ຟັງທຳຈາກພະສາລີບຸດ ຟັງບົດອະພິທຳ ກໍສາມາດບັນລຸທຳເປັນພະອະລະຫັນໄດ້ ກໍຍ້ອນວ່າເພິ່ນເຄີຍຟັງມາກ່ອນຫຼາຍພົບຫຼາຍຊາດແລ້ວ ອອກຕົນຍາດໂຍມ. ເພາະສະນັ້ນເຮົາກໍ ຈົ່ງມີຄວາມປີຕິ ມີຄວາມຍິນດີ ຈົ່ງເປັນຜູ້ອອນຊອນໃນການເຮັດບຸນ ລະນຶກເຖິງຍາມໃດໃຈເປັນບຸນເບີກບານ ບໍ່ມີຈິດອັນຂຸ່ນມົວ. ຕຸລິຕະຕຸລິຕັງ ສີຂະສີຂັງ ເຮັດດ່ວນໆ ເຮັດດຸໆ ໃນຂະນະທີ່ເຮົາຍັງມີຊີວິດຢູ່ ຍັງມີອັດຕະພາບຮ່າງກາຍແຂງແຮງ ໄປມາສະດວກ ໃຫ້ເລັ່ງໃຫ້ພ້າວ ເຮັດຄຸນງາມຄວາມດີ. ຊີວິດຂອງເຮົານີ້ມັນເຖົ້າໄປເລື້ອຍ ເຖົ້າໄປເລື້ອຍ ບໍ່ມີທີ່ສິ້ນສຸດເດ້ ອອກຕົນຍາດໂຍມ. ແກ່ໄປເລື້ອຍ ຖືກວັນ ຖືກເດືອນ ຖືກປີ ມັນກືນກິນ ກືນກິນ. ອາຍຸ ຂີຍະຕິ ມັດຈານັງ ກຸນຫະທິນນັງ ສຸປຸລິໂສ ເພິ່ນວ່າ ຊີວິດຂອງຄົນເຮົານີ້ ໃກ້ສູ່ຄວາມຕາຍເຂົ້ານັບມື້ນັບມື້. ສິ່ງທີ່ກຳນົດບໍ່ໄດ້ຢູ່ຫ້າປະການ ເພິ່ນວ່າ ຊີວິຕັງ ພະຍາທິກະໂຣຈະ ເທຫະນິເຂປະນັງຄະຕິ ປັດເຈເຕ ຊີວິຕັງ ຊີວະໂລກັດສະມິງ ອະນິມິດຕາ ນະລາຍະເລ. ສິ່ງທີ່ບໍ່ສາມາດກຳນົດໄດ້ຢູ່ຫ້າປະການ ກໍຄື ຊີວິຕັງ ເຮົາເກີດມາແລ້ວ ບໍ່ຮູ້ວ່າຊີວິດເຮົາຈະຢູ່ຮອດຈັກປີ, ບໍ່ມີເຄື່ອງກຳນົດໝາຍ, ບໍ່ມີເຄື່ອງໝາຍບອກວ່າ ເຮົາຊິມີອາຍຸໄດ້ຮອດຈັກປີ. ນັບຕັ້ງແຕ່ມື້ເຮົາເກີດຈາກທ້ອງແມ່ມາ ບໍ່ມີໃຜຂຽນໄວ້ກ່ອນເນາະ ແມ່ຍ່າເນາະ. ເຈົ້ານີ້ອາຍຸ 40 ປີເດີ ວັນທີເທົ່ານີ້ເຈົ້າຈະສິ້ນໃຈໄປ ກຳນົດບໍ່ໄດ້ເດ້. ວ່າຊິມີຊີວິດຮອດຈັກປີ. ຄັນມັນກຳນົດໄດ້ກໍຄືຊິດີເນາະແມ່ຍ່າເນາະ. ຄັນຮູ້ວ່າເຈົ້າຂອງຊິເບິດມື້ໃດ ຊິເຮັດຫຍັງ ຮູ້ຈັກບໍ່ແມ່ຍ່າ? ຊິເຮັດອີ່ຫຍັງໄວ້? ເກີດມາແລ້ວ ເອີຍ ອາຍຸເຈົ້າ 40 ເດີ ຄັນເຮົາຮູ້ປານນັ້ນກໍຄືຊິບໍ່ປະໝາດເນາະ. ຊິຕັ້ງໃຈເລັ່ງທຳຄຸນງາມຄວາມດີ ປະພຶດປະຕິບັດທຳ ສັ່ງສົມບຸນ ສັ່ງສົມບາລະມີ. ຊີວິຕັງ ໜຶ່ງ ກຳນົດບໍ່ໄດ້ວ່າຊິມີຊີວິດຮອດຈັກປີ. ເກີດມາແລ້ວບາດນີ້ ພະຍາທິ ເພິ່ນວ່າ ເຮົາຊິເປັນພະຍາດຫຍັງບໍ່ຕິດໂຕເຮົາມານຳ? ໃນປັດຈຸບັນເຮົາມີພະຍາດຫຍັງບໍ່? ໃນອະນາຄົດເຮົາຊິມີພະຍາດຫຍັງບໍ່? ເປັນສິ່ງທີ່ກຳນົດບໍ່ໄດ້. ປີນີ້ເຮົາຍັງມີອັດຕະພາບຮ່າງກາຍແຂງແຮງຢູ່ ໄປມາສະດວກ ໄປປະພຶດປະຕິບັດທຳໄດ້ ໄປໃຫ້ທານ ໄປຮັກສາສິນໄດ້ ໃຫ້ພ້າວໄປ ອອກຕົນຍາດໂຍມ. ແມ່ນບໍ່ແມ່ໝອກ? ປີກ່ອນໆຍັງເຫັນຫາບກະຕ່າໄປນຳກັນຢູ່. ໄປກັບແມ່ຄຳປີກ່ອນ ໂອ້ຍ ອາດຕະມາເຫັນເຂົາເຈົ້າພຽງມາແຂງແຮງແທ້ແມ່ອອກ ໄດ້ບໍ່? ຫາບຂອງເກືອບ 60 ກວ່າກິໂລ. ແມ່ຄຳກໍກຳລັງຜ່າມາໃໝ່ໆຢູ່ ຕວນໆໆ ແມ່ໝອກ ສູ້ເດີ ສູ້ເດີ ສູ້ເດີແມ່ເດີ ວ່າຊັ້ນ. ຜ່ານໄປບໍ່ກີ່ປີນະ ແມ່ຄຳໄປບອກຄືນບາດນີ້ ສູ້ເດີແມ່ເດີ ສູ້ເດີແມ່ເດີ ບອກກັນໃຫ້ສູ້ ສູ້ໄປສູ້ມານະ ໃຜຊິຊະນະ ວ່າຊັ້ນ ໃຜຊິຢູ່ເຫິງກວ່າກັນນະ. ເພາະສະນັ້ນ ການທີ່ມີພະຍາດກໍກຳນົດໝາຍບໍ່ໄດ້ວ່າເຮົາຊິເປັນໂລກອີ່ຫຍັງໃນອະນາຄົດ ຊິເຈັບຊິປວດບໍ່ນີ້ ຊິເປັນມະລອງຈ່ອງຈ່ອຍບໍ່ ກຳນົດບໍ່ໄດ້ແລ້ວ ອອກຕົນຍາດໂຍມ. ປີໜ້າເຮົາຊິມີແຮງຄືປີນີ້ບໍ່ ກໍກຳນົດບໍ່ໄດ້ອີກ. ພະຍາທິນີ້ ເທຫະ ກາລະ ບາດນີ້ ເຮົາຊິຕາຍຕອນໃດກໍບໍ່ຮູ້ ບາດນີ້ເກີດມາແລ້ວ ບາດນີ້ ກຳນົດໝາຍບໍ່ຈັກເດ້ ວ່າຊິຕາຍມື້ໃດ. ບາງຄົນເປັນພໍ່ເປັນແມ່ ລ້ຽງລູກມາ ໂອ້ຍ ຫວັງກິນເຫື່ອກິນແຮງເຂົາເຈົ້າ. ໂອ້ຍ ມີລູກ ຄັນບໍ່ມີລູກມີຫຼານ ຈັກໜ່ອຍເຖົ້າແກ່ມາບໍ່ມີຄົນເບິ່ງໃດ ຈັກໜ່ອຍເພິ່ນວ່າ. ພໍລ້ຽງລູກໃຫຍ່ມາພໍສົມຄວນ ເຂົາຕາຍກ່ອນເຮົາກໍມີເດ້. ລ້ຽງລູກມາອາຍຸໄດ້ 14 15 ປີ ຕິດຄໍລາເຈນອີກ ບາດນີ້ ໂອ້ຍ ໜັກໃຈວ່າຊັ້ນ. ຄົນອື່ນບໍ່ຂ້າ ພັດຂ້າຕົວເອງເນາະ ລູກເອີຍ. ອາດຕະມາໄປໂຮງໝໍບາງເທື່ອ ເຂົາເຈົ້າໃສ່ລົດຍູ້ມາ ຄົນຍັງໜຸ່ມຍັງນ້ອຍຢູ່ ໃສ່ລົດເຂັນຍູ້ໄປ. ເອົ້າ ເປັນທີ່ສັງ ຍັງໜຸ່ມຍັງນ້ອຍ ບໍ່ມີແປ້ວ ບໍ່ມີແມງວ່າຊັ້ນ. ເມົາຄໍລາເຈນ ເມົາຄໍລາເຈນ ຍ່າເອີຍ ວ່າຊັ້ນ. ນອນຫັນໃຈງາບໆມາ ນ້ຳທ່ອມປະສົມກັບຄໍລາເຈນ ຍ່າເອີຍ ແຮງແລ້ວ ແຮງແລ້ວ ວ່າຊັ້ນ. ຍູ້ລົດຜ່ານໄປ. ອັນນີ້ກຳນົດບໍ່ຮູ້ ບໍ່ມີນິມິດໝາຍວ່າເຮົາຊິຕາຍຕອນໃດ ອອກຕົນຍາດໂຍມ. ບໍ່ໄດ້ໝາຍຄວາມວ່າຜູ້ເກີດກ່ອນຈະຕ້ອງຕາຍກ່ອນ ຜູ້ເກີດນຳຫຼັງຈະຕ້ອງອາຍຸຍືນເດ້. ກຳນົດບໍ່ໄດ້. ບາງທີລູກກໍເສຍກ່ອນພໍ່ກ່ອນແມ່ກໍມີ. ຄືກາລະນະ. ເທຫະນິເຂປະນັງ ບາດນີ້ ກຳນົດບໍ່ໄດ້ອີກວ່າ ເຮົາຊິເດັດສະໝໍເດຢູ່ໃນເຮືອນບໍ່? ເຖົ້າມາແລ້ວ ໂອ້ຍ ກູຊິຕາຍໃສ່ບ້ານໃສ່ເຮືອນກູຫັ້ນແຫຼະ ວ່າຊັ້ນ. ຊິຕາຍຢູ່ວັດນີ້ແຫຼະ ວ່າຊັ້ນ. ກຳນົດບໍ່ໄດ້ເດ້. ບາງທີຕາຍນອກເຮືອນ ອອກໄປວິດໜ້າເຮືອນ ຄາວດຽວລົດຊົນຊ້ຳ. ນອນຢູ່ໃນວັດບາງທີກໍ ໂອ້ຍ ໄຫວ້ພະເມື່ອຍໆໄປ ບາດນີ້ນອນຄາວດຽວ ຫຼັບຍາວເລີຍ ບໍ່ຕື່ນ. ຍາດໂຍມກໍຄືກັນ ເຮັດວຽກມາເມື່ອຍໆ ໂອ້ຍ ພັກຜ່ອນກ່ອນຈັກຄາວ ໄຫຼໄປເລີຍ. ກຳນົດໝາຍບໍ່ໄດ້ອີກວ່າເຮົາຊິເດັດສະໝໍເລຢູ່ໝ່ອງໃດ ຢູ່ໃນບ້ານບໍ່ ຫຼືຢູ່ໃນເຮືອນບໍ່ ເກີດຂຶ້ນມານະ ຊິກຳນົດບໍ່ໄດ້. ອາຈານວ່າ ເວລາໃກ້ຊິເບິດແລ້ວເດ້ ເພິ່ນວ່າ ເວົ້າໄປເລື້ອຍວ່າມັນໄປໜ້າເດ້. ຄັນອໍມັນຂຶ້ນ ຄັນອໍມັນບໍ່ຂຶ້ນ ຂຶ້ນທຳມາດກໍຕັນຄືກັນ. ມື້ກ່ອນໄປຫົວຫາດ ມື້ກ່ອນບໍ່ໄດ້ຕຽມຫຍັງ ບ້ານບຸງນາດີ ມື້ນັ້ນບໍ່ໄດ້ຕຽມຫຍັງໄປ ມື້ນັ້ນ ຍາທ່ານວ່າ ມາຫາຂຶ້ນທຳມາດວ່າຊັ້ນ. ໂອ້ຍ ບໍ່ຂຶ້ນໄດ້ບໍ່ຍາທ່ານ? ຂຶ້ນ ຕ້ອງຂຶ້ນດຽວນີ້ວ່າຊັ້ນ. ຂຶ້ນໄປຊັອກຄາທຳມາດ ໄປບໍ່ເປັນ ຄິດຫຍັງບໍ່ອອກເລີຍ. ອັນນີ້ປະການຕໍ່ມາເນາະ ເອົາໃຫ້ສຸດຊະ. ຄະຕິ ບາດນີ້ ທີ່ເປັນທີ່ໄປ ບາດນີ້ ເຮົາຕາຍຈາກອັດຕະພາບນີ້ໄປ ເຮົາຈະໄປເກີດໃນພົບໃດ? ໄປເກີດເປັນສັດເດຍລະສານບໍ ຫຼືໄປເກີດເປັນທ້າວຟ້າມະຫາກະສັດບໍ? ກຳນົດບໍ່ໄດ້ອີກ. ອັນນີ້ຄືຄະຕິທັງຫ້າທີ່ບໍ່ສາມາດກຳນົດຮູ້ໄດ້. ເພາະສະນັ້ນ ເຮົາທັງຫຼາຍໄດ້ປະໝາດໃນການທີ່ມີຊີວິດຢູ່, ວັນຄືນກໍລ່ວງເລີຍຜ່ານໄປ ຜ່ານໄປ. ຊີວິດຂອງສັດທັງຫຼາຍກໍຍ່ອມໝົດໄປຕາມການເວລາເຊັ່ນດຽວກັນ. ເພາະສະນັ້ນ ເຮົາມີຊີວິດຢູ່ກໍເພື່ອສ້າງຄຸນງາມຄວາມດີ, ສັ່ງສົມບາລະມີໃຫ້ກັບໂຕເຮົາ. ບໍ່ມີສິ່ງໃດທີ່ສາມາດຕິດຕາມໂຕເຮົາໄປໄດ້ ນອກຈາກບຸນກັບບາບ. ບ້ານງາມໆ, ລົດຄັນຫຼູໆ, ລົດເບັນ, ລົດຟອດຕ່າງໆ, ລູກຫຼານທີ່ຮັກທີ່ແພງທັງຫຼາຍທັງປວງ ບໍ່ສາມາດຕິດຕາມຕົວບຸກຄົນຜູ້ລະຈາກໂລກນີ້ໄປ, ມີແຕ່ບາບກັບບຸນເທົ່ານັ້ນເດີ້. ເພາະສະນັ້ນ ເຮົາທັງຫຼາຍ ຈົ່ງໝັ່ນບຳເພັນພາວະນາ, ຮັກສາສິນ, ຈະເລີນພາວະນາ. ເອົາລະເນາະ, ໃນທ້າຍທີ່ສຸດແຫ່ງການກ່າວພະທຳໃນຄ່ຳຄືນນີ້ ດ້ວຍອຳນາດຄຸນຂອງພະສີລັດຕະນະໄຕ, ອຳນາດພະພຸດ ພະທຳ ພະສົງ, ບາລະມີທຳທັງຫຼາຍທີ່ຄູບາອາຈານໄດ້ສັ່ງສົມບຳເພັນມາ ຕະຫຼອດເຖິງທ່ານທັງຫຼາຍໄດ້ສັ່ງສົມບຳເພັນມາ, ຂໍຈົ່ງເປັນເຫດເປັນຜົນ ເປັນພະລະວະປັດໄຈ ເປັນອຸປະນິໄສຕາມສົ່ງໃຫ້ທ່ານທັງຫຼາຍ ຈົ່ງເປັນເຫດເປັນປັດໄຈເພື່ອມັກຜົນນິບພານທຸກທ່ານທຸກຄົນເທີ້ນ. ສາທຸ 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 ອະນຸໂມທາມິ. ສາທຸ. ເຮັດຈັ່ງໃດເຈົ້ານ້ອຍ? ເຂົ້າປຽກມາແລ້ວເດ້ນີ້. ເອົາ ຜູ້ໃດລຸກໄດ້ໜຶ່ງຖ້ວຍ ເອົາ ເອົາເລືອກດູກ່ອນເດີ້ບາດນີ້. ພາກັນລຸກກັນຕື່ນເດີ້ບາດນີ້ ມາແລ້ວເດີ້ບາດນີ້. ການເວລາບໍ່ຄອຍຖ້າ ວັນເວລາບໍ່ຄອຍຖ້າ ການເວລາບໍ່ຄອຍໃຜ. ສາຍນ້ຳກໍຍັງໄຫຼໄປຕາມສາຍທາລາ. ເອົາ ຜູ້ໃດລຸກກ່ອນກໍໄດ້ກ່ອນເດ້ ສາມະເນນຍັງບໍ່ຕື່ນ. ເອົາ ສູດຄາຖາ ສູດຄາຖາ ລຸກ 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 ຕື່ນ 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 ຢືນ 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 ເອົາ ຢືນແດ່ແມ່. ໂອ້ ໄວໆ ໄວໆ ລຸກ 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 ບໍ່ ເວົ້າພ້ອມກັນຈົບເທື່ອ ບໍ່ແມ່ນເຮັດຫຼິ້ນ. ເປັນການເຕືອນສະຕິເຮົາ. ລຸກ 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 ຕື່ນ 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 ຢືນ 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 ຍັງບໍ່ຢືນຢູ່ ສະແດງວ່າຍັງບໍ່ອັນນັ້ນເດ້ນະ. ມັນບໍ່ເຂົ້າສູ່ຈິດວິນຍານເລີຍ. ນີ້ ວິນຍານຜູ້ຫຼັບໄຫຼ ວິນຍານຜູ້ຫຼັບໄຫຼນະ. ນີ້ ອ້າວ ໄຊໂຍ ລຸກໄດ້ໄໝ ໄຊໂຍ? ໂອ້ ໂດ ໂດ ລຸກ.